ສາງ ຫຼືວ່າບໍລິສັດຂອງ Freedom ພວກເຮົານະ ມີຂະໜາດຢູ່ 20 ຄູນ 30 ແລ້ວກະແບ່ງອອກເປັນຢູ່ສີ່ຫ້ອງ. ແຕ່ລະຫ້ອງດຽວຊິມີຟັງຊັນແບບໃດແດ່ ເຂົ້າເບິ່ງກັນເລີຍ. ສະບາຍດີເນາະ, ມື້ນີ້ເຮົາຈະມາຣີວິວສາງ ຫຼືວ່າບໍລິສັດ Freedom. ປັດຈຸບັນນີ້ຂ້ອຍກຳລັງຈະເຮັດເປັນສາງ ແລະກະເຮັດເປັນບໍລິສັດ. ມາຟັງວິໄສທັດຂອງ Freedom ເນາະ ວ່າຊິມີແບບໃດແດ່ ແລະກະຟັງຊັນໃນການເຮັດສາງນີ້ມີແບບໃດແດ່ ຂັ້ນຕອນແບບໃດແດ່ ວິໄສທັດຂອງບໍລິສັດຂອງເຮົາຊິເປັນແບບໃດແດ່ເນາະ. ແຕ່ວ່າຖືກໃຈໄວລຸ້ນແນ່ນອນເນາະ. ດຽວຊິຣີວິວໃຫ້ເບິ່ງຄັກໆ ໄປເບິ່ງກັນເລີຍ. ສຳລັບຊັ້ນໜຶ່ງເນາະ ທາງໜ້ານີ້ເຮົາຈະເຮັດເປັນຫ້ອງຮັບແຂກ ຫຼືວ່າຫ້ອງຮັບລູກຄ້າເນາະ. ຫ້ອງນີ້ຕົກຢູ່ 5 ຄູນ 12 ສຳລັບຫ້ອງນີ້ ດຽວຊິເຮັດເປັນຫ້ອງຮັບແຂກ ຫຼືວ່າຕ້ອນຮັບລູກຄ້າສຳລັບຫ້ອງນີ້ເນາະ. ສຳລັບຫ້ອງຕໍ່ມາກໍຈະມີເປັນຊັອບທີ່ຈະວາງຂາຍແບຣນຂອງ Freedom ເລີຍ ຫຼືເປັນແບຣນອື່ນເນາະ. ພວກຂ້າຈະຍ້າຍຈາກສາຂາດົງໂດກເຂົ້າມານີ້ ເພາະວ່າຢູ່ດົງໂດກຈຳກັດໃນການໄວ້ເຄື່ອງຫຼາຍ ແລະກະຄ່າເຊົ່າຂ້ອນຂ້າງຈະໂຄດສູງໂຄດແພງເລີຍ ກໍເລີຍວ່າຊິຍ້າຍມາພີ້ຈົນເບິດເນາະ. ໄປເບິ່ງຫ້ອງທີສອງເລີຍ. ສຳລັບຫ້ອງຕໍ່ໄປກໍຈະເປັນມີຕັດຫຍິບ ຫຼືວ່າເຮັດເປັນແບຣນເນາະ. ຜູ້ໃດທີ່ສົນໃຈຢາກສ້າງແບຣນດິງເສື້ອຍືດເນາະ ຕິດຕໍ່ມາໄດ້ເລີຍ. ຢາກໃຫ້ແບຣນຂອງຄົນລາວ ແລະກະແບຣນເສື້ອຜ້າຢູ່ໃນລາວນີ້ມີຫຼາຍໆແບຣນ ຢາກໃຫ້ມັນເດືອດໆ ວ່າຊັ້ນຊະ ໃນການເຮັດບໍລິສັດໃນຕໍ່ໄປຂອງ Freedom ເນາະ. ອາດຈະມີຫ້ອງຕັດເສື້ອ ຫຍິບເສື້ອ ພິມເສື້ອ ອີ່ຫຍັງຕ່າງໆເນາະ. ແລ້ວບັດນີ້ສຳລັບຫ້ອງເທິງຊັ້ນສອງ ຊັ້ນສອງເຮົາຍັງມີຢູ່ສີ່ຫ້ອງເດີ. ຫ້ອງທີໜຶ່ງຈະມີຫ້ອງການ ເປັນຫ້ອງການ ຫ້ອງເຮັດວຽກເນາະ ບໍ່ວ່າຈະເປັນວຽກການຕະຫຼາດ ແອດມິນ ວຽກອີ່ຫຍັງຕ່າງໆ ເຮົາຈະເຮັດເປັນລວມຢູ່ຫ້ອງໜຶ່ງຢູ່ຊັ້ນສອງ. ແລ້ວກະຫ້ອງທີສອງ ຫ້ອງທີສອງເຮົາຈະເຮັດເປັນສະຕູດິໂອ ເຮົາຈະຮັບຖ່າຍພາບພ້ອມ ແລ້ວກະຮັບຣີວິວສິນຄ້າເນາະ. ຜູ້ໃດມີສິນຄ້າແບບໃດ Freedom ເຮົາ welcome ເຮັດເປັນໂປຣດັກຊັນບໍ່ ຫຼືວ່າເຮັດເປັນໂຟໂຕ້ໃຫ້ເນາະ. ແລ້ວກະຫ້ອງທີສາມ ຫ້ອງທີສາມເຮົາຈະເຮັດເປັນຫ້ອງນີ້ ເຮົາຈະເຮັດເປັນຫ້ອງປະຊຸມ ອາດຈະເຮັດເປັນຫ້ອງປະຊຸມ ປະຊຸມກັບທີມງານບໍ່ ຫຼືວ່າຜູ້ໃດຢາກເຊົ່າສະຖານທີ່ໃນລະແວກໃກ້ຄຽງ ສາມາດເຊົ່າໄດ້ເນາະ. ຫ້ອງທີສີ່ນີ້ຍັງຄິດພາບບໍ່ອອກວ່າຊິເປັນຫ້ອງແບບໃດ ອາດຈະເປັນບ່ອນມ້ຽນເຄື່ອງບໍ່ ຫຼືວ່າບ່ອນພະນັກງານຢູ່ເນາະ. ແລ້ວກະສາງຂອງເຮົາ ຫຼືວ່າບໍລິສັດຂອງເຮົາເປັນໂຄງເຫຼັກເກືອບເບິດເນາະ. ຕອນນີ້ຊ່າງກຳລັງຈອດຄັນໄດ. ນີ້ກໍແມ່ນສາງ ຫຼືວ່າບໍລິສັດເນາະ ອີກໜຶ່ງຄວາມພາກພູມໃຈຂອງຂ້າພະເຈົ້າເອງ ແລ້ວກະແຟນທີ່ເຮັດມານຳກັນ. ກໍບໍ່ຄິດວ່າຈະມາຮອດຈຸດໆນີ້ ແລ້ວກໍບໍ່ຄິດວ່າຕົວເອງຈະເຮັດໄດ້ປານນີ້ເນາະ. ລົ້ມລຸກຄຸກຄານອີ່ຫຍັງມາກໍຂ້ອນຂ້າງຈະຫຼາຍເນາະ. ບໍ່ຄິດວ່າເດັກນ້ອຍອາຍຸ 25 26 ປີຈະເຮັດໄດ້ສ່ຳນີ້ເນາະ. ຫຼາຍໆຄົນກໍອາດຈະວ່າ ມັນເປັນພຽງເລັກນ້ອຍ ແຕ່ສຳລັບຂ້ອຍ ໂອ້ ມັນຍິ່ງໃຫຍ່ຫຼາຍ ແລ້ວກໍຮູ້ສຶກວ່າເຮັດໄດ້ເສີຍບໍ ອີ່ຫຍັງຕ່າງໆເນາະ. ຂ້ອຍກັບແຟນຂ້ອຍກໍລົ້ມລຸກຄຸກຄານອີ່ຫຍັງມາຫຼາຍ ກ່ອນຊິໄດ້ສ່ຳນີ້ເນາະ. ອີກວິໄສທັດອັນໜຶ່ງຂອງບໍລິສັດຂອງພວກເຮົາເນາະ ສຳລັບນັກຮຽນນັກສຶກສາຟັງໄວ້ເນາະ ຢາກເປັນບໍລິສັດອັນດັບຕົ້ນໆຂອງປະເທດລາວ ທີ່ໄວລຸ້ນຢາກເຂົ້າມາເຮັດວຽກເນາະ. ຈຸດດີກໍຄືບາງຄົນເນາະ ຮຽນນັ້ນບໍ່ແມ່ນ full time ຮຽນພາກຄ່ຳ ຫຼືວ່າຮຽນພາກເຊົ້າເນາະ ສາມາດສະຫຼັບກັນມາເຮັດວຽກຢູ່ບໍລິສັດຂອງພວກເຮົາໄດ້ເລີຍເນາະ. ມັກຮັກໃນການເຮັດວຽກ ໄວລຸ້ນເນາະ ຟັງໄວ້ເນາະ ມີຄວາມຕັ້ງໃຈ ມີຄວາມດຸໝັ່ນ ມີວິໄສທັດ ມີຄວາມໝັ້ນໃຈໃນຕົວເອງ. ມື້ໜຶ່ງເຮົາຕ້ອງເຮັດໄດ້ ແລ້ວກະເຮັດປະສົບຜົນສຳເລັດໄດ້. ຢາກໄດ້ຫຍັງບໍ່ເກີນຄວາມສາມາດເຮົາດອກ ຖ້າເຮົາຕັ້ງໃຈ ມີຄວາມສະໝ່ຳສະເໝີພຽງພໍເນາະ. ອີກສິ່ງໜຶ່ງທີ່ຂາດບໍ່ໄດ້ເນາະ ແລ້ວກະບໍ່ເວົ້າແລ້ວກະບໍ່ໄດ້ ເພາະວ່າເຮັດນຳກັນມາແຕ່ຕົ້ນເນາະ ຈົນຮອດປັດຈຸບັນນີ້ເຮັດນຳກັນມາສອງຄົນເນາະ. ສິ່ງທີ່ຂາດບໍ່ໄດ້ກໍຄືກຳລັງໃຈ ຄູ່ຄຽງຂ້າງທີ່ດີ ແລ້ວກະໃຫ້ກຳລັງໃຈກັນຕະຫຼອດ ບໍ່ວ່າຈະເຮັດຜິດເຮັດຖືກອີ່ຫຍັງຕ່າງໆ ກໍບໍ່ວ່າກັນ ກໍໃຫ້ກຳລັງໃຈກັນເນາະ. ໃນປັດຈຸບັນນີ້ກໍຄືແຟນຂອງຂ້ອຍເອງ ຫົວໜ້າໃຫຍ່ຂອງບໍລິສັດ Freedom ເນາະ. ຈັດໄປ ຕິດຕາມພວກເຮົາແດ່ເດີວ່າຈະໄປໃນທິດທາງໃດ ຈະເຮັດຫຍັງຕໍ່ ຈະມີແບບໃດຕໍ່ ມີສິ່ງດີໆມາມອບໃຫ້ຫຼືບໍ່ ຫຼືວ່າອີ່ຫຍັງຕ່າງໆທີ່ເອົາໄປນຳໃຊ້ໄດ້ເນາະ ກະຕິດຕາມ Freedom ຈັດໄປ. You used to be texting me, checking me, calling me your slime.